ໄດ້. ໂດຍ ໂດຍ. ຄິດເຫັນນະ ມື້ນັ້ນນະ ທາງພໍ່ເຈົ້າຄືຈະວ່າກິນຄັກກິນແນ່ອີ່ຫຼີ ຈົນເຫຼື້ອມ ໝໍ້ຈົນບໍ່ໄດ້ລ້າງພຸ້ນແຫຼະ. ບໍ່ໄດ້ລ້າງເລີຍ. ບໍ່? ແຈ້ງມື້ເຊົ້າກໍຕົ້ມຕໍ່ ບໍ່ໄດ້ລ້າງ. ຕົ້ມຕໍ່ ໝໍ້ອັນເກົ່າ. ແມ່ນ. ຄັກແລ້ວນັ້ນນະ. ກິນກ້ຽງ. ສອງຫໍ່. ສອງຫໍ່ເລີຍ. ກ້ຽງຕັບ. ມີອັນຕິດ. ສອງຫໍ່ກ້ຽງຕັບ. ໂດຍ. ຊິຄຳວ່າໂຊກດີກໍໄດ້ ລາວວ່າ. ໂດຍ. ນະ ລາວເຫັນແລ້ວໂດຍໂຕນ ລາວວ່າ ກໍໄດ້ວ່າຢາກ ລາວວ່າຊິ ພໍ່ຊິຫາເບິ່ງເດີ ລາວວ່າ. ໂດຍ ໂດຍ. ຄຳໄດ້ລະກະຊິຝາກມາໃຫ້. ໂດຍ. ແຕ່ຊິເອົາມາໃຫ້ອັນທັງພໍ່ລາວ. ເອົາ ພົບເຈີກັນເດີພີ່ນ້ອງເດີ ຊ່ວງແລງໆເນາະ ບັນຍາກາດກະຂີ້ຕາເວັນຕົກດິນແລ້ວພີ່ນ້ອງເນາະ ຄ່ຳມືດສະຫຼົວລະບາດນີ້ ກ່ອນກັບ ພໍດີທາງບ່າວໂຕນກໍຊິໄດ້ເຂົ້າໄປຫາທາງນ້ອງນ້ອຍເພິ່ນອີກຮອບໜຶ່ງພີ່ນ້ອງເນາະ ຂວັນໃຈທາງພໍ່ແມ່ພີ່ນ້ອງ FC ໃຫ້ຄວາມສົນໃຈນ້ອງເພິ່ນນີ້ກໍ ໂອ້ຍ ຫຼາຍນະ ຫຼາຍຜູ້ຫຼາຍຄົນເນາະ ພີ່ນ້ອງ FC ກະ ອັນເພິ່ນກໍມີຄວາມຫວັງນຳກັບທີມງານສາຍບຸນ ແລ້ວກະໜຶ່ງ ທີ່ໄດ້ລວບລວມກັນ ແລ້ວກະມາຊ່ອຍຜັກດັນໃຫ້ນ້ອງເພິ່ນ ແລ້ວກະເພິ່ນກະມີຄວາມຫວັງກັບທາງບ່າວໂຕນ ກະເພິ່ນເຫັນວ່າຊັ້ນຊະ ທີ່ຜ່ານມາ ແລ້ວເພິ່ນກະຫວັງວ່າຈະມີຜູ້ໃຫຍ່ທາງບ່າວໂຕນຍື່ນມືເຂົ້າມາຊ່ອຍວ່າຊັ້ນຊະ ເລື່ອງໃນການຈະເຮັດເຮືອນວ່າຊັ້ນເນາະ ທາງບ່າວໂຕນ ອັນນີ້ກະຂໍບອກເດີພີ່ນ້ອງເດີ ທາງ FC ຫຼືວ່າເບິດສູ່ຄູ່ສູ່ຄົນເນາະ ທີ່ຮັບເບິ່ງຮັບຊົມຢູ່ ອັນນີ້ກະຂຶ້ນຢູ່ກັບບຸນວາສະໜາ ຫຼືວ່າມີຕໍ່ຜູ້ໃຫຍ່ເພິ່ນເນາະ ທີ່ທາງຊ່ອງທາງບ່າວໂຕນເອງເນາະ ຖ້າຫາກວ່າບຸນນ້ອງເພິ່ນມີຮອດຈອດເຖິງ ກະໄດ້ຮັບການຊ່ວຍເຫຼືອພີ່ນ້ອງເນາະ ຫຼາຍຜູ້ຫຼາຍຄົນກໍລຸ້ນ ລຸ້ນລະ ລຸ້ນແບບວ່າຢາກໃຫ້ນ້ອງເພິ່ນໄດ້ຮັບຂ່າວດີເນາະ ບາງທ່ານເພິ່ນຄອມເມັນເຂົ້າມາກໍວ່າຢາກໃຫ້ນ້ອງເພິ່ນມີຍານພາຫະນະ ຫຼືວ່າລົດຈັກກໍໄດ້ເນາະ ພໍໄດ້ໄປມາສະດວກສະບາຍຈັ່ງຊີ້ນະພີ່ນ້ອງ ຫຼາຍຜູ້ຫຼາຍຄົນກໍວ່າຢາກໃຫ້ມີຜູ້ໃຫຍ່ຍື່ນມືເຂົ້າມາຊ່ອຍເລື່ອງສ້າງເຮືອນສ້າງຊານຈັ່ງຊີ້ນະພີ່ນ້ອງເນາະ ເພາະສະນັ້ນແລ້ວ ທັງນີ້ແລະທັງນັ້ນ ຂຶ້ນຢູ່ກັບບຸນນ້ອງເພິ່ນ ຊິມີຕໍ່ຜູ້ໃຫຍ່ເພິ່ນຢູ່ບໍ່ເນາະ ຖ້າຫາກວ່າມີບຸນຕໍ່ກັນ ກະຊິໄດ້ຮັບການຊ່ວຍເຫຼືອວ່າຊັ້ນຊະພີ່ນ້ອງ. ເອົາ ກ່ອນອື່ນພີ່ນ້ອງ ກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງເດີ ສຳບາຍດີກັນຕອນຍາມແລງໆ ພາບກະຊິບໍ່ຄ່ອຍງາມຫູງາມຕາປານໃດແຫຼະພີ່ນ້ອງ ກາບຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ FC ຫຼາຍໆເນາະ. ລ່າສຸດພີ່ນ້ອງ ບ່າວໂຕນກະຊິຫົວກ່ອນດອກ ຄືຈັ່ງວ່າເນາະ ຫຼາຍໆທ່ານກໍຄົງຊິເຫັນແລ້ວລະເນາະ ກໍເຫັນທາງນ້ອງເພິ່ນທີ່ວ່າມັກທາງນ້ອງບີບໍພີ່ນ້ອງ ແລ້ວກະທາງນ້ອງນິວ ແລ້ວກະພີ່ນ້ອງ FC ເພິ່ນກໍເຊຍແຫຼະ ໃຫ້ທາງນ້ອງນິວກັບນ້ອງນ້ອຍນີ້ ໂອ້ຍ ໃຫ້ສົມຫວັງເດີວ່າຊັ້ນເນາະ. ແລ້ວບັດນີ້ FC ເພິ່ນກໍວ່າ ພີ່ນ້ອງເອີຍ ຄອມເມັນເຂົ້າມານີ້ ຢາກໃຫ້ບ່າວນິວຂໍນ້ອງນ້ອຍເລີຍວ່າຊັ້ນເນາະ ກໍຫຼາຍພີ່ນ້ອງ ທີ່ເພິ່ນຄອມເມັນກັນເຂົ້າມາ ແລະກະທາງນ້ອງບີວ່າຊັ້ນ ລ່າສຸດພີ່ນ້ອງເອີຍ ກະຄືຈັ່ງວ່າເຫັນວ່າເລືອກທາງນ້ອງບີບໍ ຫຼືວ່າຈັ່ງໃດ ທາງນ້ອງນ້ອຍເພິ່ນເນາະ. ກະບໍ່ຕິດອກພີ່ນ້ອງ ເຮັດໄດ້ໃດ ຜູ້ໜຶ່ງມາຜູ້ບ່າວຜູ້ສາວ ຊິມັກໃຜຊອບໃຜກະບໍ່ວ່າກັນເນາະ. ຫຼາຍຜູ້ຫຼາຍຄົນພີ່ນ້ອງເອີຍ ເພິ່ນກະ ໂອ້ຍ ບໍ່ຟ້າວເອົາກະຢ່າເລີຫຼ້າເດີ ກຳລັງໃຫຍ່ວ່າຊັ້ນ ກຳລັງເປັນສາວວ່າຊັ້ນ. ມັນອະນາຄົດຍັງໄກວ່າຊັ້ນ ໃຫ້ມັນອັນໃຫຍ່ກວ່ານີ້ຈັກໜ້ອຍກ່ອນວ່າຊັ້ນເນາະ. ເອົາ ແລ້ວແຕ່ເພິ່ນດອກ ອັນນີ້ກໍໄດ້ພີ່ນ້ອງ. ເຮົາກໍບໍ່ໄດ້ມີສິດແບບວ່າຈະໄປບັງຄັບເພິ່ນນູ້ນນີ້ນັ້ນບໍ່ເນາະ ແລ້ວແຕ່ເພິ່ນພີ່ນ້ອງ ເພິ່ນຢາກໄດ້ເພິ່ນກໍເອົາ ກໍແລ້ວແຕ່ ບໍ່ເປັນຫຍັງເນາະ. ເອົາ ດຽວໄປເບິ່ງໄປຊົມນຳກັນພຸ້ນລະ ຊ່ວງແລງໆ ບ່າວຕູນຊິເອົາໝີ່ລະເຂົ້າໄປຕ້ອນໄປຝາກ ພໍໄດ້ເພິ່ນ ພໍໄດ້ຢູ່ໄດ້ກິນເນາະ ພໍໄດ້ຕົ້ມຫັ້ນນະພີ່ນ້ອງເນາະ. ແລ້ວກໍຊິໄປເບິ່ງໄຟໂຊລາເຊວເພິ່ນກ່ອນ ຄືຈັ່ງວ່າຄ່ຳມືດຊ່ຳນີ້ແຫຼະ ຄືຍັງບໍ່ເຫັນຮຸ່ງ ຫຼືວ່າຍັງບໍ່ເຖິງເວລາເພິ່ນບໍ່ ຫຼືວ່າຈັ່ງໃດເນາະ. ດຽວເຂົ້າໄປເບິ່ງໄປຊົມນຳກັນເນາະພີ່ນ້ອງເນາະ. ໄປ ໄປ ຫຼອດນ້ອຍເພິ່ນຮຸ່ງກໍພໍແຕ່ຊ່ຳນັ້ນພີ່ນ້ອງ ກໍຖືວ່າໄດ້ຫຼອດໃຫຍ່ມາເພີ່ມເຕີມເນາະ. ຄືຈັ່ງວ່າມິດຈິ້ມໆຢູ່ເຮີ້ຍເນາະ ຄືຍັງບໍ່ທັນຮອດເວລາບໍ່ ຫຼືວ່າແນວໃດ? ບໍ່ ອັນ ນ້ອງນ້ອຍ ມັນຍັງບໍ່ຮອດເວລາບໍ່ນາງ? ຄືຍັງບໍ່ທັນຮຸ່ງລະ. ຍັງບໍ່ຮູ້ຄືກັນ. ມັນເປັນແນວໃດຄືມິດຈິ້ມໆຢູ່ນາງ? ສະບາຍດີລະ. ທາງຕູ້ພໍ່ກໍນັ່ງເຝົ້າຢູ່ ສ່ອງເບິ່ງໄຟອັນ ແສງອາທິດ ຫຼອດໃຫຍ່ເນາະ. ແມ່ນ. ຍາມໃດມັນຊິຮຸ່ງວ່າຕິ? ໂດຍ. ໂອ້ຍ ເນາະ. ກົດເອົາໂລດເປັນຫຍັງເຮີ້ຍ ກົດເອົາໂລດເປັນຫຍັງລະ? ຄືນານຮຸ່ງແທ້ວ່າແນວນີ້ ເປີດເອົາໂລດ ປັບໂລດເລີຍ. ໂດຍ. ລອງເບິ່ງດູ ບໍ່ເປັນ. ກົດ ວາຍ ກົດບໍ່ເປັນວ່າຊັ້ນ ລອງເບິ່ງເນາະ. ແຕ່ຊັ້ນກໍຖ້າຈັກໜ້ອຍເນາະ. ໂດຍ. ຖ້າຈັກໜ້ອຍກ່ອນ. ຖ້າວ່າມັນບໍ່ຮຸ່ງແລ້ວກໍບີບເອົາ ຍາກຫຍັງ? ພາກັນເຮັດຫຍັງນະ? ຜິງໄຟ. ຮະ? ຜິງໄຟ. ໂດຍ. ໂອ້ຍເນາະ ຖືວ່າມື້ນີ້ອາກາດເນາະ. ໂດຍ. ກະຊິບໍ່ປານໃດມື້ນີ້ນະ ອາກາດກະຖືວ່າບໍ່ເຢັນຊ່ຳມື້ວານນີ້ນະພີ່ນ້ອງ. ໂດຍ. ຖືວ່າໂອເຄຢູ່. ໂດຍ. ນີ້ ໜຶ້ງແລ້ວບໍ່ເຂົ້ານ້ຳຊ້ຳປາ? ບໍ່ໄດ້ໜຶ້ງມື້ນີ້. ບໍ່ໄດ້ໜຶ້ງເຂົ້າເລີຍ? ໂດຍ. ວ້າ ມັນກິນເຂົ້າເຢັນໄດ້ຊະນີ້. ແມ່ນ. ສະບາຍດີເດີຕູ້ແມ່ເດີ. ສະບາຍດີ. ບໍ່ໄດ້ເຫັນລາວເບິດມື້ໃນມື້ນີ້ບໍ່? ລາວໄປໃສ? ເມືອບ້ານເດ້. ໄປຂາຍຂຽດ. ໄປຂາຍຂຽດ. ໄປຫາຄົນກິນດອງ ແລ້ວກະຂາຍຂຽດເລີຍ ມື້ອື່ນເປັນມື້ແຕ່ງຈັ່ງຊີ້ນະ. ມື້ແຕ່ງໃຜລະ? ນ້າບ່າວບໍ່ແມ່ນໃຜ? ລຸງ. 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 ແມ່ນ. ລຸງເຈົ້ານີ້ບໍ່? ແມ່ນ. ລຸງຄົນອື່ນດອກ. ແມ່ນເລີຍ ລຸງວິນ. ບໍ່? ລຸງຄົນອື່ນ ຫາກແຕ່ພີ່ນ້ອງເດ້ກັບພໍ່ເດ້. ເອົາ ລາວບໍ່ມີພໍ່ບໍ່ມີແມ່. ລາວບໍ່ມີພໍ່ມີແມ່. ບໍ່ມີພໍ່ມີແມ່. ໂດຍ. ເອົ້າ ພໍ່ແມ່ລາວໄປໃສ? ເສຍເບິດແລ້ວ. ເສຍໝົດ ແລ້ວ. ລາວຢູ່ນຳໃຜຊັ້ນ? ຄົນດຽວກັບເມຍລາວ. ບໍ່ ອັນວ່າ ອັນກ່ອນລາວຈະໄດ້ເມຍຫັ້ນນະ ເພິ່ນຢູ່ກັບໃຜຊະ? ຜູ້ດຽວ. ຢູ່ຄົນດຽວ. ແມ່ນ. ພໍ່ແມ່ເສຍເບິດແລ້ວ. ໂດຍ. ຍາດຕິພີ່ນ້ອງບໍ່ໄດ້ມີບໍ່ຊະ? ບໍ່. ພີ່ນ້ອງຜູ້ໜຶ່ງກໍພຸ້ນ ເອົາເມຍຢູ່ອັນນັ້ນພຸ້ນ. ຢູ່ໃສລະ? ຢູ່ບ້ານໃສກໍແມ່ນ ຄຳວ່າຢາບຫັ້ນເດ້. ບ້ານຜັກເນົ່າ. ບ້ານຜັກເນົ່າ. ແມ່ນ. ຊື່ບ້ານ ແຖວພູແຖວຜາພຸ້ນ. ແຖວພູແຖວຜາ. ແມ່ນ. ຢູ່ເມືອງໃດເຮີ້ຍ? ຈັກເມືອງໃດ. ເມືອງວິລະ. ເມືອງ ອໍ ຂຶ້ນທາງເຊໂປນພຸ້ນບໍ່? ແມ່ນ. ເມືອງວິລະ. ໂດຍ. ແມ່ນ ຄຳວ່າທາງນັ້ນນະແມ່ນແຫຼະ ແຖວພູແຖວຜາພຸ້ນແຫຼະ. ແມ່ນ. ເພາະວ່າມັນຂຶ້ນທາງພຸ້ນລະແນ່ນອນແຫຼະເນາະ. ໂດຍ. ໄດ້ຫຍັງກິນເຂົ້າແລງມື້ນີ້? ຕຳໝາກແຕງ. ຕຳໝາກແຕງ. ໂດຍ. ຕຳແລ້ວບໍ່? ຍັງ. ຍັງຢູ່. ກໍກິນມາຄ່ຳນີ້ເຮົາ. ເນາະ ອີ່ມເລີຍເນາະ. ແມ່ນ. ກະນີ້ແຫຼະພີ່ນ້ອງເອີຍ ກະ ໂອ້ ມັນກະສຸດແລ້ວ ນ້ຳຕຳໝາກແຕງເນາະ. ໂດຍ. ປູກເດີ. ແມ່ນ. ຂຸດຂຸມເດີຕົວນັ້ນເດີ. ໂດຍ. ໃກ້ໆ ອັນກອກນ້ຳເຈົ້ານະ. ໂດຍ ໂດຍ. ມີຢູ່ບໍ່ໃນມັນ? ບໍ່ມີ. ໝາກແຕງຖົ່ວ ມີຫຍັງກໍຍັງບໍ່ມີ. ບໍ່? ຍັງບໍ່ມີອັນປູກຊ້ຳ. ຍັງບໍ່ມີອັນປູກຢູ່. ໂດຍ. ເອົາເຮັດຮົ້ວໃຫ້ມັນແລ້ວກ່ອນ. ໂດຍ. ດຽວລາວບ່າວຊິຫາເບິ່ງໃຫ້ ໃນມັນນະ. ໂດຍ. ຈະປູກຫຍັງ? ປູກຜັກກາດ ຜັກຫອມ. ໜຶ່ງ ຜັກກາດ. ແມ່ນ. ຜັກບົ່ວ. ສອງ ຜັກບົ່ວ. ແມ່ນ. ສາມ ຜັກຫອມ. ໜຶ່ງ ຜັກກາດ ສອງ ຜັກບົ່ວ ສາມ ຜັກຫອມ. ແມ່ນ. ຜັກຫຍັງອີກ? ໝາກຖົ່ວ ໝາກຖົ່ວ ໝາກແຕງນີ້ແຫຼະ. ໝາກແຕງ. ໂດຍ. ເນາະ. ແມ່ນ. ດີແລ້ວລະພີ່ນ້ອງ. ເອົາ ມີແຕ່ເຮັດໃຫ້ມັນແລ້ວມັນທົ່ວກ່ອນ. ໂດຍ. ຄັນມັນບໍ່ມີໃນມັນ ດຽວນັ້ນທາງນ້າບ່າວຊິເບິ່ງໃຫ້. ໂດຍ. ພໍໄດ້ປູກ ແລ້ວກະ ໂດຍ ພໍໄດ້ກິນເນາະ. ແມ່ນ. ໄຄກວ່າເຮົາໄປຊື້ເພິ່ນ. ໂດຍ. ຊື້ເພິ່ນແລ້ວກະແພງ. ໂດຍ. ມື້ນີ້ເຮົາມີເຫື່ອມີແຮງ ມີນ້ຳມີໃນ ແລ້ວກະປູກ ແລ້ວກະຫົດເອົາ. ໂດຍ ໂດຍ. ສະດວກສະບາຍໄດ້ເດ້ບາດນີ້. ໂດຍ. ອັນໂຕປູກຢູ່ພຸ້ນແມ່ນຫຍັງຊະ? ໝາກແຕງໂມບໍ່? ໝາກໂມກັບໝາກແຕງ ໝາກຖົ່ວຢູ່ພຸ້ນກະ. ອໍ. ປູກພຸ້ນແດ່ ພີ້ແດ່ ທັນໃກ້. ຫຼາຍໆ ແລ້ວກໍໄປຂາຍ. ແມ່ນ. ເນາະ ດີລະ ດີລະພີ່ນ້ອງ ເພາະວ່າໝ່ອງຂາຍກໍໝ່ອງເກົ່າ ໝ່ອງນ້ອງເຄີຍອອກໄປຂາຍນັ້ນເນາະ. ແມ່ນ. ໝາກແຕງຊ່ວງນີ້ຖົງເທົ່າໃດຊ່ວງນີ້? ບໍ່. ໝາກແຕງ ໝາກຖົ່ວ ໝາກໂມຈັກຂຸມປູກຢູ່ນັ້ນ? ບໍ່ໄດ້ນັບ. ຫຼາຍເຕີບບໍ່? ແມ່ນ ເຄິ່ງໄຮ່. ເຄິ່ງໄຮ່. ແມ່ນ. ອີກເຄິ່ງໜຶ່ງເດ້? ອີກເຄິ່ງໜຶ່ງໝາກຖົ່ວ. ເຄິ່ງໜຶ່ງໝາກຖົ່ວ. ແມ່ນ. ອໍ ຄືຈະວ່າແບ່ງເຄິ່ງ. ແມ່ນ ບໍ່ຮູ້ຄືກັນ. ມັນບໍ່ທົ່ວແບ່ງ. ເອີ ຄືບໍ່ປູກໃຫ້ມັນເຕັມໂລດ. ໃນມັນບໍ່ພໍ. ໃນບໍ່ພໍ. ໂດຍ. ໂອ້ຍ ຂາດເຂີນນັ້ນແຫຼະລູກເອີຍ. ແບ່ງເຄິ່ງ. ໂດຍ ແບ່ງ ປູກເທື່ອນ້ອຍ. ປູກເທື່ອນ້ອຍເອົາ. ແມ່ນ. ປູກຫຼາຍແລ້ວກໍມັນເມັດມັນບໍ່ພໍເນາະ ຊິເຮັດເຕັມໄຮ່ອີກເນາະ. ຢ້ານນ້ຳແຫຼະລູກ. ນ້ຳມັນໃນໜອງນະ ຢ້ານບໍ່ພໍບໍ່? ແມ່ນ ມັນບົກແລ້ວກໍຖິ້ມໄປຊື່ ເສຍດາຍມັນ. ເອີ ມັນຮອດເດືອນໃດຊະໜອງອັນນັ້ນນະ? ເດືອນ ໜອງອັນນະຮອດແຕ່ເດືອນ 4 ຢູ່. ເດືອນ 4. ແມ່ນ. ແລ້ວໝາກໝໍແມ່ກໍບໍ່ທັນໄດ້ສຸກ. ກຳລັງໝາກ ກຳລັງຊິສຸກ. ນ້ຳເບິດກ່ອນ. ແມ່ນ. ຊິບໍ່ປູກແຕ່ລະປີກະ? ແມ່ນ. ເອີ ແຕ່ກ່ອນນັ້ນປູກຫຼາຍກວ່ານີ້ບໍ່? ສ່ຳກັນ. ສ່ຳກັນ. ແມ່ນ. ແຕ່ກະມັນນ້ຳບົກປະຕະຫຼອດ. ແມ່ນ. ບົກປະຕະຫຼອດ. ມັນແຫ້ງໝົດແລ້ວ ນ້ຳຫ້ວຍນ້ຳໂຮກະໂລດ. ບໍ່? ກໍບໍ່ມີອັນອອກເລີຍ. ໜຶ່ງມາກໍຢູ່ເທິງໂຄກຊ້ຳເນາະ ນ້ຳກໍບໍ່ຄ່ອຍຂັງປານໃດ ຄືເວົ້າແຫຼະພີ່ນ້ອງ. ນີ້ ຫັ້ນ ເວົ້າຢາກຄືນີ້ ຮຸ່ງແລ້ວບາດນີ້. ຮຸ່ງແລ້ວເດ້ບາດນີ້. ບໍ່ຍອມອາບໄດ້ຍາມນັ້ນ. ນີ້ ສະຫວ່າງເບິດທີບບາດນີ້. ຕຸ້ຍ ຮຸ່ງແລ້ວລາວວ່າ. ເຈົ້າບໍ່ໄດ້ເປີດເອງບໍ່? ເອີ ມັນຕັ້ງອັນນີ້ເດ້ພີ່ນ້ອງ ບໍ່ຕູນເຮັດອັນເປັນອັດຕະໂນມັດໃຫ້. ຄັກຢູ່ບໍ່? ກໍມັນຫຼອດໃຫຍ່ເດ້ ກໍຊິວ່ານີ້ນະ. ຮຸ່ງກວ່າຕົວນ້ອຍເນາະ. ແນວມັນແຫຼະ ນ້ອຍກັບໃຫຍ່ເວາະ. ເພາະວ່າຫຼອດດຽວຕິດຢູ່ມຸມນັ້ນກໍສະຫວ່າງທົ່ວເຖິງເລີຍພີ່ນ້ອງເນາະ. ໂດຍ. ເພາະວ່າເຮົາຫາມຸມມັນຫັ້ນແຫຼະ. ແມ່ນ. ຫາມຸມມັນຕິດຕັ້ງເອົາ. ຕົວໃຫຍ່ນີ້ແມ່ນແລ້ວເນາະ ແຜງມັນນີ້. ໂດຍ. ຖ້າວ່າມັນຍັງໃຊ້ໄດ້ກໍຍັງວ່າພໍໄດ້ອັນນັ້ນເນາະ ຕອກພວກອີ່ຫຍັງມັນນະ. ໂດຍ. ບ່າວຍາວໂທມາຫຍັງເດ້ບັດນີ້ ເບິ່ງ ຮັບສາຍກ່ອນພີ່ນ້ອງ. ໂດຍ ບ່າວຍາວ ຮາໂຫຼເຈົ້າ. ສັນຍານບໍ່ມີເນາະ. ສັນຍານບໍ່ມີເດີ ບ່າວຍາວເດີ. ບ່າວຍາວໂທມາພີ່ນ້ອງ. ເອີ ອອກໄປແລ້ວໂທມາ. ພໍດີທາງບ່າວຕົ້ນອອກພ້ອມກັບບ່າວບຸນບ້ານປ່າ. ບ່າວຍາວອອກພ້ອມນ້ອງນິວ ແລ້ວກະລົດບ່າວໄລຫັ້ນ ຂຶ້ນທ້າຍຫັ້ນເນາະ. ເອົາ ມີພໍໄດ້ຕົ້ມກິນແລງລະ. ໂດຍ. ສູ່ທັງຕູ້ແມ່ຕູ້ພໍ່ກິນເດີ. ໂດຍ ໂດຍ. ບໍ່ຢາກກິນຕຳໝາກແຕງກໍຕົ້ມໝີ່ເອົາກໍໄດ້. ໂດຍ ໂດຍ. ຄິດເຫັນນະ ມື້ນັ້ນນະ ທາງພໍ່ເຈົ້າຄືຈະວ່າກິນຄັກກິນແນ່ອີ່ຫຼີ. ຈົນເຫຼື້ອມ ໝໍ້ຈົນບໍ່ໄດ້ລ້າງພຸ້ນແຫຼະ. ບໍ່ໄດ້ລ້າງເລີຍ. ບໍ່? ແກງມື້ເຊົ້າກໍຕົ້ມຕໍ່ ບໍ່ໄດ້ລ້າງ ຕົ້ມຕໍ່ ໝໍ້ອັນເກົ່າ. ແມ່ນ. ຄັກແລ້ວນັ້ນນະ. ກິນກ້ຽງ. ສອງຫໍ່. ສອງຫໍ່ເລີຍ. ກ້ຽງຕັບ. ມີອັນຕິດ. ສອງຫໍ່ກ້ຽງຕັບ. ເອົາແມ່ຕົ້ມໃຫ້ພໍ່ເຈົ້າກິນ ລາວກິນແລ້ວບໍ່? ຮະ? ບໍ່ຮູ້. ລາວຢາກຢູ່ບໍ່? ຖາມເບິ່ງດູທາງພໍ່. ຢາກກິນເຂົ້າບໍ່ພໍ່? ບໍ່. ອີ່ມແລ້ວ ຢ້ານຫາວ່າຢາຍ. ເອົາ. ກິນຈົນກ້ຽງແລ້ວ. ເຫັນລາວກິນແລ້ວຄືຊິວ່າກິນຄັກກິນແນ່ນະພີ່ນ້ອງ. ໂດຍ ກໍເລີຍຊື້ມາຝາກລາວ ກໍດີໃຈຢູ່ດອກ ກໍວ່າເຫັນມັກກິນແນວນັ້ນກໍໄດ້. ໂດຍ. ຜູ້ໃຫ້ກໍບໍ່ເສຍໃຈດອກພີ່ນ້ອງເອີຍ. ອັນຕູ້ ອັນວ່າເນາະ ເວົ້າແລ້ວກະ ທີ່ວ່າອັນວ່າບີລິງລົມນະ. ບໍ່ມີ. ເຈົ້າພໍຮູ້ຢູ່ບໍ່? ພໍມີຢູ່ບໍ່? ມັນບໍ່ມີທາງເຮົານີ້ເດ້. ອໍ. ທາງແກ້ວເຮົາບໍ່ມີ ແມ່ລົງດົງເຫັນກໍຍັງບໍ່ມີ. ບໍ່ມີດອກທາງເຮົາ. ຫາຍາກເດ້ຕິ. ໂດຍ. ພໍດີວ່າເປີດໃຫ້ອີ່ຫຼ້ານ້ອຍເພິ່ນຟັງຢູ່ ເປີດໃຫ້ນ້ອງນ້ອຍເພິ່ນຟັງຢູ່ ພໍດີທາງພໍ່ກັບແມ່ລາວວ່າ ລາວກໍເຫັນໃນຄລິບຫັ້ນແຫຼະ. ໂດຍ ໂດຍ. ລາວກໍວ່າ ມັນມີທາງແກ້ຢູ່ບໍ່ຕູນ ວ່າຊັ້ນ ລອງຖາມເບິ່ງແຖວນັ້ນມີຢູ່ບໍ່ ບີລິງລົມ ລາວວ່າ ແກ້ກັບໂລກລົມຊັກ ຫຼືວ່າໂລກອັນນີ້ ອັນບ້າໝູນີ້. ໂດຍ. ໂຕນັ້ນ ທີ່ແກ້ໄດ້ລາວວ່າຫັ້ນນະ ລາວກໍເລີຍໃຫ້ບໍ່ຕູນຖາມເບິ່ງທາງນ້ອງນ້ອຍເພິ່ນ. ໂດຍ. ແລ້ວກໍມັນກໍຄືເວົ້າຫັ້ນແຫຼະ ມັນຢາກຫາຍາກ ໜຶ່ງມາກໍມັນກໍເປັນສັດສະຫງວນແດ່ເນາະ. ແມ່ນ. ຫັ້ນນະ ຈັກເຮົາຊິຫາໃສ ລາວວ່າໄດ້ລະມາບອງລາວ ລາວວ່າເນາະ. ທາງດົງລີງ ທາງນັ້ນພຸ້ນແຫຼະລູກ. ທາງດົງລີງ. ແມ່ກໍບໍ່ເຄີຍໄປ ໄດ້ຍິນແຕ່ເຂົາເວົ້າວ່າທາງດົງລີງ. ບໍ່ ທາງດົງລີງກໍພຸ້ນແຫຼະເນາະ ລົງໄປທາງອັນ ໄປທາງສຸຍພຸ້ນແຫຼະເນາະ. ແມ່ນ. ແມ່ບໍ່ເຄີຍໄປດອກ ເວົ້າບໍ່ໄດ້ຢ້ານ. ທາງນ້ອງນ້ອຍເຄີຍໄປບໍ່? ບໍ່ ໄດ້ຍິນແຕ່ໝູ່ເວົ້າ. ບໍ່? ແມ່ນ ໝູ່ຜູ້ມີລົດກໍເຈົ້າໄປແຫຼະ ເຫັນເຂົາເຈົ້າເວົ້າຢູ່. ລົງໄປທາງພຸ້ນແຫຼະ. ດົງດິງ ດົງດິງ. ໄປພໍ່ເຂົາເຈົ້າກໍຖາມຢູ່ໄດ໋ ໝາກອັນນີ້ກະ ທາງແຖວເຮົາບໍ່ມີນະໝູ່. ທາງເຮົາບໍ່ມີສັດ. ແມ່ນ ມັນຍາກແຫຼະ ແນວນີ້ແຫຼະ ມັນກະມີ ຄືວ່າແຫຼະພີ່ນ້ອງ ໂລກແຕ່ລະໂລກມັນກະມີແກ້ຫັ້ນແຫຼະ. ແມ່ນ ແຕ່ວ່າ ມັນໜັກຫາຍາກ. ບັນຫາວ່າມັນຊິຫາໄດ້ບໍ່ຫັ້ນນະ ມາບອງເຫຼົ້າກິນ ລາວວ່າ ລາວວ່າແກ້ໄດ້ ລາວວ່າຫັ້ນນະ. ຖ້າວ່າໄປຫາໝໍຮັກສາກໍບໍ່ຫາຍ ລາວວ່າ. ແມ່ນ. ຫັ້ນນະ ທາງພໍ່ນ້ອງນ້ອຍເພິ່ນນີ້ກໍເປັນ ພີ່ນ້ອງ ວ່າແນວໃດ ແຕ່ຕາມທີ່ທາງພໍ່ລາວເວົ້າ ອັນນີ້ກະຍັງບໍ່ຮັບປາກ ມີແຕ່ວ່າທາງພໍ່ລາວນັ້ນໄດ້ບອກກັບທາງອ້າຍ ໄດ້ບອກກັບທາງເຮົານີ້ແຫຼະ ລາວວ່າລາວຊິຫາແລ້ວຝາກມາໃຫ້. ໂດຍ ໂດຍ ໂດຍ. ຄຳວ່າໂຊກດີກໍໄດ້ ລາວວ່າ. ໂດຍ. ນະ ລາວເຫັນແລ້ວດູໂຕນ ລາວວ່າ ກໍໄດ້ວ່າຢາກ ລາວວ່າຊິ ພໍ່ຊິຫາເບິ່ງເດີ ລາວວ່າ. ໂດຍ ໂດຍ. ຄຳໄດ້ແລ້ວກໍຊິຝາກມາໃຫ້. ໂດຍ. ແຕ່ຊິເອົາມາໃຫ້ອັນທາງພໍ່ລາວນີ້. ໂດຍ. ຫັ້ນນະ ກໍຊິວ່ານີ້ ກໍພາວະນານັ້ນແຫຼະພີ່ນ້ອງເນາະ ທາງພໍ່ລາວກໍສຸດແຕ່ຢາກຊ່ອຍ. ໂດຍ. ເປັນຮັກໄມ້ຮັກຕອກນູ້ນນີ້ນັ້ນ ແນວຮັກສາຄົນ. ໂດຍ. ວ່າຊັ້ນຊະເນາະ. ມາພໍມາເຫັນນີ້ແລ້ວກະ ລາວກະວ່າ ດຽວພໍ່ຊິຫາເບິ່ງກ່ອນ ລາວວ່າ. ໂດຍ. ຖ້າວ່າພໍ້ ຫຼືວ່າຈັ່ງໃດ ຖ້າມັນໄດ້ກະຊິຝາກມາ ລາວວ່າຫັ້ນນະ. ໂດຍ. ຈາກຝັ່ງໄທພຸ້ນແຫຼະພີ່ນ້ອງ. ໂດຍ ໂດຍ. ທາງພໍ່ລາວກະເນາະ. ທາງເຂົາຊິມີນະລູກ. ຈັ່ງວ່າແມ່ ຢູ່ ມັນບໍ່ພໍແລ້ວ. ຢູ່ຝັ່ງໄທພຸ້ນ ພາກໃຕ້ຂອງໄທພຸ້ນ. ຢູ່ໄກ. ໄກໄດ໋. ໂດຍ. ໄກເຕີບຢູ່ນະ ກະເບິ່ງ ໂດຍ ເບິ່ງນຳກັນອີກເທື່ອໜຶ່ງຫັ້ນແຫຼະ. ອາກາດມື້ນີ້ກໍຖືວ່າບໍ່ເຢັນປານໃດ. ໂດຍ. ຄືຊິໄດ້ອາບນ້ຳຢູ່ດອກເນາະ. ແມ່ນ. ນ້ອງຈັກນ້ຳມັນນາຈົນແຕກ. ມາວ່າແຕ່ນ້ອງນັ້ນແມ່ກໍຈົນໝົດ. ແຕ່ ບໍ່ມີບໍ່ລິບສະຕິກມັນ? ມີ. ຈົນມັນອຳບໍ່? ມື້ກີ້ນີ້ເຮົາກິນໝາກກ້ຽງສອງໜ່ວຍບໍ່? ເຮົາບໍ່ສອງໜ່ວຍ ມັນຄັນຍິບໆໆໆ ເອົາແລ້ວ ບໍ່ຖືກອີ່ຫຼີວ່າ. ເອົາອີກແຫຼະ ຂຶ້ນອີກແຫຼະ. ແມ່ນ. ຕາຍຄັກບາດນີ້ພີ່ນ້ອງ. ຢາກນ້ອງ. ຢາກກິນສົ້ມ ຢາກກິນສົ້ມໝາກກ້ຽງ. ແມ່ນ. ອົດແຫຼະໂຕ. ມັນອົດບໍ່ໄດ້. ອົດແຫຼະ ໃຫ້ພໍ່ກັບແມ່ກິນ. ໂດຍ. ເນາະ ເຮັດໄດ້ສາ ກິນແລ້ວມັນຄັນ. ແມ່ນ. ຄັນແລ້ວມັນຊິຍົວະໃຫ້ເກົາບາດ. ແມ່ນ. ຈັກໜ້ອຍມາອີກມື້ອື່ນ ຊິວ່າປາກໂປໄດ້ເນາະ. ເອີ ພໍດີແຕ່ອາຍຫົວແລ້ວເນາະ. ອາຍກໍຍິ້ມ ຍິ້ມແລ້ວອາຍ ບໍ່ຈັກວ່າຫົວຄັນ ຊິບໍ່ເວົ້າຫຍັງແຫຼະ ທາງເຮົາກໍໄດ້ ມີຊິອົມຍິ້ມຢູ່ຫັ້ນແຫຼະ ສະບາຍດີເດີ ບໍ່ໄດ້ ບໍ່ໄດ້ເດ້ເນາະ. ອາຍກັນເນາະ. ໂອ້ເນາະ ມັນເປັນຕຸ່ມ ມັນໂປມັນນີ້ກໍລຳບາກຢູ່ໃດ໋. ແນມເບິ່ງວ່າຫາຮູດັງຢູ່ໃສເດ້ ບໍ່ໄດ້ເນາະ. ເນາະ. ມັນບັງເດ້ ປາກໂປ ບໍ່ໄດ້ເດ້. ນັ້ນແຫຼະ ກໍມີແຕ່ວ່າ ເຂົາວ່າມັນຄັນ ເຮົາກໍບໍ່ກິນປາແດກ. ໂດຍ. ແນວມັນຜິດນັ້ນແຫຼະ. ແມ່ນ. ຈັກເປັນຫຍັງອັນນີ້ກໍໄດ້ເນາະ ເປັນຕຸ່ມມັນນະ. ແມ່ນ. ຮູ້ແຕ່ວ່າກິນໝາກກ້ຽງນີ້ມັນຄັນ ມີຕຸ່ມຂຶ້ນຊີ້ບໍ່? ແມ່ນ ມັນຄັນ ແລ້ວກໍຕອນແລງອະ ມັນຊິຄັນແບບນັ້ນ 8 9 ໂມງ ແລ້ວກໍມັນຊິຄັນ. ວິດນັ້ນເດ້ຊະ? ບໍ່. ບໍ່ຄັນ? ແມ່ນ. ປານນັດໄວ້ແທ້. 8 9 ໂມງນີ້ຄັນ. ແມ່ນ. ຍິບຍັບ ຍິບຍັບໄດ້ໃນປາກນີ້ຕິ. ມື້ທຳອິດຫັ້ນມັນຄັນ ແລ້ວມັນກໍແດງ ອີສົບກໍເວີຂຶ້ນເທິງລົງມາແບບນີ້ ແລ້ວມັນກໍຄັນ ແລ້ວກໍມັນກໍເປັນຕຸ່ມ ແລ້ວກໍເປັນແບບນີ້ເລີຍ. ແຕກບາດນີ້. ແມ່ນ. ບວກກັບກິນແນວບັກຂາມນຳ ບໍ່ຈັກດອກພີ່ນ້ອງ. ສຳຄັນເດ້ແນວບັກຂາມນີ້ກໍໄດ້ ກິນຫຼາຍກໍ ໂອ້ຍ ແຫ້ງໄປນຳແຫຼະ ຕາມສົບຕາມຫຍັງເຮົານີ້. ເອົາ ຄະລຳເອົາ. ໂດຍ. ຢາກດີຢາກເຊົາກໍໄດ້ ມັນເປັນມາແລ້ວໂຍ ພໍແຫ້ງຫັ້ນນະ. ຜູ້ບ່າວຍ່າງຜ່ານມາ ເພິ່ນມາຍິ້ມໃສ່ນະ ພໍແຫ້ງນັ້ນນະ. ຜູ້ບ່າວຊິແລ່ນປົບຊ້ຳ ບໍ່ໄດ້ເດ້ເນາະ. ໂດຍ. ໄປຊັ້ນ ດຽວມັນຊິຄ່ຳຊິມືດ ຢ້ານວ່ານ້ອງເມື່ອຍ ອາບນ້ຳອາບໃນ ພັກຜ່ອນ ກິນເຂົ້າກິນນ້ຳຊະບາດນີ້. ໂດຍ ໂດຍ. ເດີ ເມືອກ່ອນລະບາດນີ້ ເພື່ອຊິຮອດ ພີ່ນ້ອງເອີຍເນາະ. ໄປ ຢູ່ດີມີແຮງ ສະບາຍດີພີ່ນ້ອງເດີ ເດີ ໂດຍ ຄືກັນ ຄືກັນ. ເດີນທາງປອດໄພ. ໂດຍ ເນາະ ໄປພີ່ນ້ອງ ໄປຕູ້ ໄປກັບກ່ອນເດີ. ເຈົ້າ ເຈົ້າ ແລະຢາກກະຕົ້ມກິນໝີ່ນັ້ນນະ. ນີ້ເດ້ພີ່ນ້ອງ ແຜ່ນອັນທີ່ວ່າແຜ່ນເກົ່າລາວນະ ຕົວເກົ່ານີ້ ແຜ່ນໃຫຍ່ຢູ່ ແຕ່ວ່າມັນບໍ່ມີຫຍັງເລີຍເນາະ ສະແດງວ່າເພໄປແລ້ວ ໃຊ້ການໃຊ້ງານບໍ່ໄດ້ແລ້ວ ບໍ່ຕູນວ່າ. ນີ້ແຈ້ງຄັກອີ່ຫຼີບາດນີ້ເນາະ. ໄປພີ່ນ້ອງ ຂອບບຸນຂອບຄຸນຫຼາຍໆ ຢູ່ດີມີແຮງ ພົບເຈີກັນຄລິບໜ້າເດີພີ່ນ້ອງເດີ. ສຳລັບຄລິບນີ້ບໍ່ຕູນລາແລ້ວ ພາບມັນບໍ່ແຈ້ງບໍ່ງາມເນາະ ບໍ່ຕູນກາບຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ FC ຫຼາຍໆເນາະ. ໄປ ພົບເຈີກັນ ສະບາຍດີພີ່ນ້ອງ ຢູ່ດີມີແຮງເນາະ.